ກາບນະມັດສະການອາຈານ. ມີຄົນຝາກມາຖາມອາຈານ ອາຈານ ເຂົາເຈົ້າຢາກໝົດໜີ້ໝົດສິນ. ເວົ້າງ່າຍໆ ຢາກລວຍ. ບໍ່ໄດ້ເຫັນແກ່ໂຕເດີອາຈານເດີ ເວົ້າຢາກລວຍວ່າຊັ້ນ ຢາກລວຍ. ໂດຍ. ຄວນເຮັດແນວໃດເນາະ? ຢາກໝົດໜີ້ ຢາກໝົດສິນ. ໂດຍ. ຕ້ອງແບ່ງອອກເປັນສອງສາມຢ່າງກ່ອນ. ໂດຍ. ສາເຫດທີ່ເຂົາເປັນໜີ້ເປັນສິນນັ້ນ ສາເຫດມາຈາກໃສ? ໂດຍ. ເຂົາເປັນໜີ້ເປັນສິນເພາະການລົງທຶນກ່ຽວກັບທຸລະກິດຫຼືບໍ່? ໂດຍ. ຫຼືວ່າເຂົາເປັນໜີ້ເປັນສິນເພາະອະບາຍະມຸກ ຄືການພະນັນຫຼືບໍ່? ໂດຍ. ຖ້າເຂົາເປັນໜີ້ເປັນສິນໃນການລົງທຶນ ເຂົາກໍຊິໄດ້ໝົດໜີ້ ເພາະວ່າມີການໝູນວຽນໃນການເຮັດທຸລະກິດ. ຍົກຕົວຢ່າງວ່າໂຮງຮອກໂຮງແຮມ ຫຼືວ່າຣີສົງຣີສອດ ຫຼືວ່າອູ່ສ້ອມລົງສ້ອມລົດ ເຮັດທຸລະກິດ. ແຕ່ຖ້າເປັນໜີ້ເພາະອະບາຍະມຸກ ຄືການພະນົງພະນັນນີ້ ໂອ້ ບໍ່ໝົດຈັກເທື່ອ. ໂດຍ. ເພາະວ່າຫຍັງ? ພະພຸດທະເຈົ້າບອກວ່າອະບາຍະມຸກຄືຄວາມເສື່ອມ. ໂດຍ. ແຕ່ບັດນີ້ຖ້າຢາກລວຍ ຖ້າຢາກລວຍນີ້ ເຈົ້າຕ້ອງເຂົ້າໃຈກ່ອນວ່າຄຳວ່າລວຍນີ້ແມ່ນຫຍັງ. ໂດຍ. ລວຍນີ້ກໍຄືຮູ້ຈັກຄຳວ່າພໍກ່ອນ ໂດຍ ເຖິງຈະລວຍ. ສາທຸ. ຖ້າເຈົ້າບໍ່ຮູ້ຈັກຄຳວ່າພໍນີ້ ມີເປັນໝື່ນລ້ານແສນລ້ານພັນລ້ານ ມັນກໍບໍ່ລວຍ. ເພາະວ່າຫຍັງ? ເພາະວ່າບໍ່ຮູ້ພໍ. ແຕ່ຖ້າເຈົ້າຮູ້ຈັກຄຳວ່າພໍປຶບ ໂດຍ ລວຍເລີຍ. ເພາະວ່າເສດຖີພັນລ້ານໝື່ນລ້ານ ເຂົາກໍຍັງຫາຢູ່ວ່າ ເຂົາກໍວ່າເຂົາຍັງບໍ່ລວຍເດ້. ໂດຍ. ທັງໆທີ່ມີເງິນເປັນໝື່ນລ້ານແສນລ້ານພັນລ້ານ ເຂົາກໍຍັງບອກວ່າເຂົາບໍ່ລວຍ. ແຕ່ຖ້າຮູ້ຈັກຄຳວ່າພໍ ຮູ້ຈັກຄຳວ່າມັດຊິມາປະຕິປະທາສາຍກາງແລ້ວ ໂອ້ ຢູ່ເປັນສຸກ. ໂດຍ. ລວຍຫາເງິນຫາທອງ. ແຕ່ຈັ່ງຊັ້ນຈັ່ງຊີ້ກໍຢ່າ ການຫາເງິນຫາທອງ ຫຼືວ່າຢາກຈ້ຳຢາກລວຍ ຕ້ອງຫາດ້ວຍສິນດ້ວຍທຳ. ໂດຍ. ຫາດ້ວຍຖືກຕາມກົດໝາຍບ້ານເມືອງ ຖືກຕາມສິນຕາມທຳ ເຮົາຈຶ່ງຈະມັ່ງມີດີສຸກໄປທາງໜ້າ. ໂດຍ. ເພາະສະນັ້ນ ຖ້າຢາກເບິດໜີ້ເບິດສິນ ກໍຕ້ອງຂະຫຍັນທຳມາຫາກິນ. ໂດຍ. ຫາຄ້າຫາຂາຍຖືກຕາມກົດໝາຍບ້ານເມືອງ ແລ້ວກໍຢາກລ່ຳຢາກລວຍ ກໍຕ້ອງຮູ້ຈັກຄຳວ່າພໍ. ອ້າວ ຈະເລີນພອນ.